ຄລິບວິດີໂອນີ້ຈະພາພໍ່ແມ່ພີ່ນ້ອງມາຮັບຊົມເບິ່ງວິຖີຊີວິດງານບຸນ ແລະກະຄົນຂາຍເຄື່ອງຢູ່ທີ່ງານບຸນຊ່ວງເຮີ ຢູ່ທີ່ທ່າວັດໃຫຍ່ແກ້ງກອກ ພໍ່ແມ່ພີ່ນ້ອງເນາະ. ກະຈັດຂຶ້ນຢູ່ໃນມື້ບຸນເຂົ້າປະດັບດິນ ພໍ່ແມ່ພີ່ນ້ອງເອີຍເນາະ. ມາເບິ່ງນຳກັນວ່າຄົນຊິຫຼາຍບໍ່ ຫຼືຊິໜ້ອຍ, ຄົນຮ້າຍເຄື່ອງ ແລະກະຄົນມາຊື້ເຄື່ອງ ຫຼືວ່າມາທ່ຽວຢູ່ໃນງານບຸນນັ້ນແຫຼະເນາະ. ແຕ່ວ່າເຮີນີ້ເຮົາຮັບປະກັນເລີຍວ່າມີເຫັນແນ່ນອນ ເພາະວ່າເຮົາໄປຊ້າ ພໍ່ແມ່ພີ່ນ້ອງເອີຍ. ມາຕິດຕາມເບິ່ງນຳກັນ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ. ເຮົາກໍມາເລີ່ມເບິ່ງຕັ້ງແຕ່ພີ້ແຫຼະ ພໍ່ແມ່ພີ່ນ້ອງເອີຍ, ມ້າໝູນເນາະ ຫຼືວ່າລົດໄຕ່ລາງພີ້ແຫຼະເນາະ. ແຕ່ກີ້ເພິ່ນຈະເຮັດເປັນມ້າໝູນເນາະ ກໍຄືຄົນຕ້ອງໄດ້ໝູນເອົາ ທີ່ເຮົາເຫັນຢູ່ໃນຂ້າງໜ້າ, ແຕ່ວ່າດຽວນີ້ຕ້ອງໃຊ້ໄຟຟ້າແລ້ວເນາະ. ກໍມັນຊິໝູນໄປຄືກັນ ພໍ່ແມ່ພີ່ນ້ອງ ຄ້າຍກັບມ້າໝູນນັ້ນແຫຼະ. ແລ້ວກໍຄົນກະເລີ່ມມາເນາະ, ຢູ່ທາງນ້ຳເພິ່ນກະມີຜູ້ຮັກສາຄວາມສະຫງົບ ຫຼືວ່າທາງນ້ຳຫັ້ນແຫຼະເນາະ, ເພື່ອວ່າອັນຜູ້ໃດຈົມນ້ຳເພິ່ນກະຈະໄດ້ເອົາຂຶ້ນທັນເນາະ. ຕອນນີ້ກໍໄດ້ ພໍ່ແມ່ພີ່ນ້ອງ ເພິ່ນກຳລັງເລີ່ມມີການແຂ່ງເຮືອນ້ອຍເນາະ ຫຼືວ່າເຮືອແບບ 30 ສີພາຍປະມານນີ້ນະເນາະ. ກະເຮືອໃຫຍ່ກະມີຢູ່ ພໍ່ແມ່ພີ່ນ້ອງ, ແຕ່ວ່າຄົນກະຫຼາຍແໜ້ນໜາຢູ່ເດ້ເນາະ, ແຕ່ວ່າມີຊ່ອງວ່າງໃຫ້ເຮົາເບິ່ງຢູ່ເລັກໆນ້ອຍໆເນາະ. ອັນນີ້ເປັນການແຂ່ງເຮືອນ້ອຍ ຫຼືວ່າແຂ່ງເຮືອສັ້ນນັ້ນແຫຼະເນາະ, ລະດັບ 30 ສີພາຍ ຫຼື 15 ສີພາຍປະມານນີ້ແຫຼະ. ທີ່ບ້ານກໍບໍ່ໄດ້ເຮົາເຈີເພິ່ນເລີຍດອກ ເພາະວ່າອັນໄປຜ່ານແລ້ວກະເຫັນ ແລ້ວກະເລີຍແວ່ເຮົາໄປຖ່າຍວິດີໂອໃຫ້ພີ່ນ້ອງໄດ້ເຫັນໄດ້ຊົມນຳກັນເນາະ. ເປັນການແຂ່ງເຮືອ ເພິ່ນກໍຖືເປັນປະເພນີອີກຢ່າງໜຶ່ງເດ້ ພໍ່ແມ່ພີ່ນ້ອງ ຢູ່ຕາມລຳນ້ຳເຊຈຳພອນເນາະ ຂອງທຸກໆປີ ມື້ບຸນເຂົ້າປະດັບດິນເນາະ ເພິ່ນກໍຈະໄດ້ແຂ່ງເຮືອເນາະ. ຄົນກະມາຫຼາຍບ້ານຫຼາຍບ່ອນ ເພື່ອວ່າຈະໄດ້ມາເບິ່ງການແຂ່ງເຮືອເນາະ, ມີຈັກຜູ້ແຊຜູ້ສາວ ຜູ້ບ່າວໜຸ່ມນ້ອຍ ເພິ່ນກໍມາເບິດເດ້ ພໍ່ແມ່ພີ່ນ້ອງເນາະ, ມາເບິ່ງແຂ່ງເຮືອນີ້ແຫຼະ. ກະເສັ້ນໄຊກະຈະກາຍກົກຊຳຊາເຍີໄປພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ. ກະທາງນ້ຳກະຄືວ່າຫັ້ນແຫຼະ ເພິ່ນກະມີຜູ້ອັນ ເພິ່ນເອີ້ນກູ້ໄພກູ້ຊີບເພິ່ນເອີ້ນແຫຼະເນາະ. ກະມາຕິດຕາມເບິ່ງນຳກັນ ພໍ່ແມ່ພີ່ນ້ອງ, ເປັນບັນຍາກາດອີກຢ່າງໜຶ່ງເນາະ ໃນງານບຸນຊ່ວງເຮືອ, ຄົນຈະຫຼາຍບໍ່ ຫຼືໜ້ອຍ ກະມາຕິດຕາມເບິ່ງນຳກັນເນາະ. ອັນນີ້ແມ່ນຢູ່ຮົ່ມຕົ້ນຊຳຊາເຍີ ແຄມທ່າວັດໃຫຍ່ແກ້ງກອກຫັ້ນແຫຼະ ພໍ່ແມ່ພີ່ນ້ອງ, ຜູ້ໃດເຄີຍມາກໍໜ້າຈະຮູ້ຈັກເນາະ. ອັນນີ້ເປັນມື້ທຳອິດເນາະ ກໍຄົນກໍຊິຫຼາຍໆແດ່ເນາະ, ມີທັງເຮືອໃຫຍ່ເຮືອນ້ອຍ. ອັນນີ້ໜ້າຈະເປັນເຮືອແບບເພິ່ນນັ້ນ ອັນນັ້ນບູຊາຊື່ໆບໍ ພໍ່ແມ່ພີ່ນ້ອງ, ເປັນເຮືອຢູ່ວັດເຍີແກ້ງກອກຫັ້ນແຫຼະເນາະ. ທາງຍາທ່ານເພິ່ນກຳລັງປະດັບປະດາຢູ່ ທັງອ້າຍໂຈ້ອ້າຍນີ້ເນາະ. ເຮືອໃຫຍ່ເດ້ລຳນີ້ນະ ຖືວ່າໃຫຍ່ສຸດຢູ່ໃນຫັ້ນເລີຍ ມີຈັກແຫຼະເນາະ. ນີ້ ຕົວທາງຂ້າງພຸ້ນກໍເຍີຄືກັນ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ເພິ່ນແຂ່ງຂຶ້ນມາແລ້ວ ເພິ່ນກໍຂຶ້ນພາຍຂຶ້ນໄປ ຕຽມປ່ອຍອອກມາເນາະ, ກໍຄືພາຍຕ້ານນ້ຳຂຶ້ນໄປ ແລ້ວກໍແຂ່ງລົງມາຕາມລຳນ້ຳ. ຄົນກໍຜູ້ໄປຜູ້ມາ ພໍ່ແມ່ພີ່ນ້ອງເອີຍ, ຜູ້ກັບແດ່ ຜູ້ມາແດ່ ຜູ້ໄປແດ່ເນາະ. ສ່ວນຫຼາຍຈະມີແຕ່ລົດຈັກເນາະ, ລົດຈັກ ລົດໃຫຍ່ ລົດໄຖນາບ້ານເຮົາແຫຼະ. ຢູ່ຕາມແຄມທາງ ຢູ່ຕາມອັນນີ້ກໍຊິມີແຕ່ລົດນີ້ແຫຼະ ພາຫະນະໃນການສັນຈອນເນາະ ເພື່ອຄວາມສະດວກສະບາຍ. ນີ້ຄົນກະຜູ້ອຸ້ມລູກອຸ້ມເຕົ້າ ຜູ້ລະມາກໍມີ ພໍ່ແມ່ພີ່ນ້ອງ. ແຕ່ວ່າມັນກໍມີຄຶກຄື້ນຄືປີແຕ່ເກົ່າເນາະ, ປີແຕ່ເກົ່າຫັ້ນຈະຫຼາຍກວ່ານີ້ອີກເນາະ. ອັນນີ້ກໍຄົນກໍມີຄ່ອຍຫຼາຍໄປເລີຍ. ຊ່ວງນີ້ມັນກໍເສດຖະກິດບໍ່ຄ່ອຍດີແດ່ ພໍ່ແມ່ພີ່ນ້ອງ. ກະເຮືອໂຕເຍີໆທີ່ເຮົາເຫັນນັ້ນເດ ເປັນມື້ຖັດມາແລ້ວເນາະ. ພໍດີເຮົາມາແລ້ວເພິ່ນແຂ່ງແລ້ວແລ້ວ ພໍ່ແມ່ພີ່ນ້ອງ, ເພິ່ນກໍເລີຍເອົາຂຶ້ນໄວ້ແລ້ວຕອນນີ້ເນາະ. ກະເພິ່ນກະໄດ້ຫາມແລ້ວນີ້ຂຶ້ນມາແລ້ວ. ໂອ້ ກໍຄືຊິໜັກຢູ່ເນາະ. ເບິ່ງທາງອ້າຍໂຈ້ແລ້ວ ເພິ່ນຫາມຜູ້ດຽວຢູ່ບ່ອນວ່າງໃຫຍ່ໆອັນນີ້ເນາະ. ກໍໜັກສົມຄວນຢູ່ເດ້ ພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ໜ້າຈະເປັນໄມ້ແບບເພິ່ນເອົາມາຕໍ່ກັນເນາະ. ຄັນໄມ້ເຈາະນີ້ໜ້າຈະບໍ່ໄດ້ ເພາະວ່າມັນເຍີແລ້ວກໍຍາວແຮງ. ຕັ້ງແຕ່ຢູ່ຫ້ອງນ້ຳພີ່ນ້ອງພຸ້ນ ຢູ່ສຸດພຸ້ນ. ເພິ່ນກໍໄດ້ຫາມໄດ້ນີ້ແຫຼະ ອາໄສຫຼາຍຄົນ ພໍ່ແມ່ພີ່ນ້ອງ. ປັບເຮົາໄປເຫັນເລີຍເນາະ ກໍໄດ້ຖ່າຍວິດີໂອ. ຄລິບວິດີໂອນີ້ກໍຊິລົງຊ້າແດ່ ພໍ່ແມ່ພີ່ນ້ອງເອີຍ ເພາະວ່າເພື່ອຕັດເພື່ອນີ້ເນາະ ມັນກໍຊິຊ້າແດ່. ກໍຂໍມົກຂອບໃຈ FC ທຸກຄົນທຸກທ່ານແຫຼະ ທີ່ວ່າຮັບຊົມເບິ່ງ. ປາໂທ້ ເປັນຕາໜັກຢູ່ນີ້ ທາງພີ້ແມ່ນຕອນທ້າຍເດ້ນີ້ ທາງທ້າຍນີ້. ນີ້ຄົນກະມີທັງແມ່ຄ້າຊາວຂາຍເນາະ ແມ່ຄ້າກະມີຈັກຊິກິນເຂົ້າ ມີຈັກຊິຫາຍເຄື່ອງແລ້ວ ພໍ່ແມ່ພີ່ນ້ອງ ຄົນມັນຫຼາຍແຮງ ມີຈັກຜູ້ຊິຊື້ຜູ້ຊິຂາຍເນາະ. ເຮົາໄດ້ເຫັນນຳກັນ ເປັນບັນຍາກາດອີກຢ່າງໜຶ່ງເນາະ ແລ້ວກະຕິດຕາມເບິ່ງນຳກັນອີກ ພໍ່ແມ່ພີ່ນ້ອງ ວ່າຊິໄປເຫັນເພິ່ນເລີຍເນາະ ວ່າຊິມີຄອນເທັນເພິ່ນເລີຍອອກມາເຫັນນະ. ມາຕິດຕາມເບິ່ງກັນເນາະ ເຮົາຊິໄປເກັບພາບບັນຍາກາດໃຫ້ໄດ້ເຫັນໄດ້ຊົມນຳກັນ. ອັນນີ້ແມ່ນຢູ່ທີ່ທ່າວັດເຍີແກ້ງກໍ່ ເມືອງຈຳພອນ ແຂວງສະຫວັນນະເຂດ ເປັນງານບຸນຊ່ວງເຮີປະຈຳປີຂອງເພິ່ນເນາະ. ເພິ່ນໄດ້ຈັດຂຶ້ນຢູ່ທີ່ມື້ບຸນເຂົ້າປະດັບດິນເລີຍ ພໍ່ແມ່ພີ່ນ້ອງເນາະ. ມື້ເລີຍບຸນເຂົ້າປະດັບດິນ ເພິ່ນກໍຈັດຂຶ້ນມື້ນັ້ນແຫຼະ. ຜູ້ແຊຜູ້ສາວກໍ ໂອ້ ຫຼາຍເນາະ ຫຼາຍບ້ານຫຼາຍບ່ອນ ເພິ່ນມາກໍໄດ້ມາທ່ຽວງານບຸນແຂ່ງເຮີ. ນີ້ທີ່ເຮົາໄດ້ເຫັນເນາະ ມີທັງການຂາຍນ້ຳເຢັນ ຂາຍເພິ່ນຫຼາຍຢ່າງແຫຼະ ຂາຍໝາກປຸງເນາະ ຫຼາຍຢ່າງຫຼາຍແນວ ພໍ່ແມ່ພີ່ນ້ອງເອີຍ. ແຕ່ວ່າຝົນກໍຕົກແດ່ເນາະ ທາງກໍເປີ້ນແດ່ໄດ໋ແຖວນີ້ຮະ ບໍລິເວນນີ້ເນາະ ທີ່ວ່າຄົນຍ່າງໄປມາຫັ້ນນະ ທາງມັນກໍເປີ້ນແດ່ ແລ້ວກໍຄ່ອຍໄປຄ່ອຍມາແດ່ເນາະ ມີວ່າຈະເປັນລົດຈັກ ມີວ່າຈະເປັນຄົນຍ່າງເນາະ ຂາຍເຂົ້າຕົ້ມເຂົ້າໜົມ ເພິ່ນກໍຈະຫ້ອຍຂາຍຕາມແຄມທາງຄົນຍ່າງຫັ້ນແຫຼະ. ຜູ້ໃດໄປມາກໍ ຜູ້ໃດເຍອະກໍຊື້ເອົາ ພໍ່ແມ່ພີ່ນ້ອງ ມີທັງກະແລັມເຢັນແດ່ ກະແລັມເສື້ອສະເລັງມາເນາະ ຫັ້ນເດ ເພິ່ນຂາຍ 8 ຫາ 9 ພັນບໍ່ ເພິ່ນວ່າ ກະແລັມເນາະ ໜ້າຈະຫຼອດໜຶ່ງຫັ້ນແຫຼະ. ມີທັງເຂົ້າຕອກແຕກກໍມີເດ້ ພໍ່ແມ່ພີ່ນ້ອງ ມີໝົດເນາະ. ໂອ້ ຄົນກໍຖືວ່າຫຼາຍສົມຄວນຢູ່ ຜູ້ແຊຜູ້ສາວ ຫຼາຍໆໆເນາະ ທີ່ເຮົາໄດ້ເຫັນນີ້ກໍເປັນບັນຍາກາດອີກຢ່າງໜຶ່ງຫັ້ນແຫຼະເນາະ ພໍ່ແມ່ພີ່ນ້ອງ ປ່ຽນບັນຍາກາດແດ່ ເຮົາປ່າເຮົາດົງ ແລ້ວກໍເຮົານອກເນາະ. ຜູ້ສາວນ້ອຍ ຜູ້ສາວໃຫຍ່ ມີໝົດ. ຖ້າເຮົາມາເຫັນດ້ວຍຕົວເຮົາເອງກະແຮ່ງຄັກເລີຍ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ເຮົາເບິ່ງແຂ່ງເຮີແລ້ວ ເຮົາກໍກັບເມືອແລ້ວຕອນນີ້ເນາະ ກັບເມືອໂຄສູງຫັ້ນແຫຼະ. ກັບເມືອ ເຮົາເຫັນບໍ່ ລົດສີຂາວທີ່ທາງເທິງນີ້ເນາະ ເພິ່ນໜ້າຈະເປັນລົດເພ ພໍ່ແມ່ພີ່ນ້ອງ. ນີ້ລົດເພິ່ນເພຢູ່ ຄືຊິຂຶ້ນຮອດໂຄເລີຍເນາະ ມາເພພັດເພ ຄືຊິຂຶ້ນໂນນ ພໍ່ແມ່ພີ່ນ້ອງເອີຍເນາະ. ລົດໜ້າຈະຫ້ວຍລະດັບເລີຍບໍ່ນີ້ ເຮົາກໍໄມ່ໄດ້ຈອດແວ່ ແລ້ວກໍເຮົາໄປເລີຍ ພໍ່ແມ່ພີ່ນ້ອງເອີຍ. ນີ້ເນາະ ຄລິບໜ້າເຮົາພໍ້ກັນເມີ ພໍ່ແມ່ພີ່ນ້ອງ. ຄລິບນີ້ກໍຂອບບຸນຂອບຄຸນ FC ທຸກຄົນທຸກທ່ານທີ່ຮັບຊົມເບິ່ງວິດີໂອນີ້. ພໍ້ກັນໃນວິດີໂອໜ້ານີ້ ຢູ່ດີມີແຮງທຸກຄົນທຸກທ່ານ. ຂໍກ່າວຄຳວ່າສະບາຍດີ.